ຂະໜົມເດີ. ໂດຍ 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 ໂດຍ. ທັງ ເຮີ້ຍ ໃຊ່ ຮຽບຮ້ອຍ ໄດ້ບໍ່? ໄກ່. ແມ່ນ. ໂອ້ ເໝາະເລີຍ. ເຮັດແບບນີ້ເປັນຫຍັງເນາະ ໜ້າໄມ້ຍາວໆນະ. ເອົາ ມາອີກບາດນີ້ພີ່ນ້ອງເອີຍ ສຽງກົບຮ້ອງສະໜັ່ນບາດທີນີ້ ຍິ້ມເປີ້ຍໂລດເຈົ້າຂອງເຮືອນລາວເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນກັບບ່າວຕູນເນາະ ພໍດີທາງບ່າວຕູນເຂົ້າມາຫາທາງນ້ອງລັງອີກຮອບໜຶ່ງພີ່ນ້ອງເອີຍ. ຊ່າງເພິ່ນກໍໄດ້ລົງມືເຮັດມືທຳເປັນທີ່ຮຽບຮ້ອຍເນາະ ມາກົບໄມ້ວ່າຊັ້ນຊະ ກົບເສົາສຽງເຢັນໆຢູ່ ກະຕູບນ້ອຍ ຄອຍເຮືອນໃໝ່ເນາະ ກະຕູບນ້ອຍຄອຍເຮືອນໃໝ່ເນາະ. ລະຫວ່າງລໍພີ່ນ້ອງເອີຍ. ສະບາຍດີນ້ອງ ສະບາຍດີ. ຊິໜຶ້ງເຂົ້າບໍ່ອັນນີ້ນະ? ບໍ່. ຮະ? ເຮັດໄດ້ຊະ? ຮະ? ລ້າງໄວ້ບໍ່? ໂອ້ ຊ່າງເພິ່ນມາມື້ເຊົ້ານີ້. ໂອ້ ສະບາຍດີເດີພໍ່ເດີ ສະບາຍດີ. ໂອ້ຍ ລົງມືເຮັດມືທຳແລ້ວບາດນີ້. ກົບມາກໍໄດ້ແຕ່ເສົາບໍ່ລະ? ຫາກໍກົບໄດ້ແຕ່ເສົາບໍ່? ບໍ່ໄດ້ຍິນ. ເຈົ້າບໍ່ໄດ້ຍິນ? ວ່າຊ່າງເພິ່ນເລີ່ມກົບເສົາບໍ່? ມາມື້ເຊົ້ານີ້ເນາະ ແມ່ນບໍ່? ຊ່າງເພິ່ນນະ. ໂດຍ ມາ ເດ້ ໄດ້ຫຍັງຈະສູ່ຊ່າງເພິ່ນກິນລະ? ອັນນີ້ໄມ້ ລະວ່ານີ້ ນີ້ນະ ເປັນປູປາ. ຮະ? ປູປາ. ປາ. ໂດຍ. ໂອ້ ປານິນບໍ່ເຮີ້ຍ? ບໍ່. ເອົາປາຫຍັງຊະ? ອັນນັ້ນນະ ປາກະປ໋ອງ ເຂົາວ່າລືມ. ອໍ ປາກະປ໋ອງ. ໂດຍ. ໂອ້ ໄດ້ກິນອາຫານຊັ້ນເລີດແລ້ວນະ ປາຄາງຄົກເນາະ. ປາກະປ໋ອງຫັ້ນແຫຼະ. ປາຄາງຄົກ. ປາຄາງຄົກ ໃຫ້ຢູ່ນະ. ແຕ່ມື້ນີ້ເພິ່ນຍັງທັນໄດ້ກິນເຂົ້າ ແຕ່ກິນເຂົ້າແລ້ວກິນປານິນ. ອໍ ລຸງນວດຊື້ມາໃຫ້ ຊື້ປານິນ. ເອົາ ພໍດີທັງອັນນັ້ນ ລາວວ່າຊື້ຂະໜົມມາໃຫ້ ພໍໄດ້ກິນ. ຂອບໃຈເດີ ຂອບໃຈ ຂອບໃຈເນາະ. ອັນນີ້ຊິໄປຕ້ອນທາງຊ່າງເພິ່ນ. ຊ່າງເພິ່ນມາຈັກຄົນລະ? ສາມ. ສາມຄົນ. ໂອ້ ພໍດີແລ້ວ ຊັ້ນເອົາໄປແຈກຈ່າຍໃຫ້ເພິ່ນ ເອົາເພີ່ມພະລັງໃຫ້ເພິ່ນແດ່. ໂດຍ. ເພາະເພິ່ນມີເຫື່ອມີແຮງ. ໃຊ້ພຸ້ນບໍ່ຜູ້ໜຶ່ງ? ໂດຍ. ມາ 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 ເອົາຂະໜົມຮອງທ້ອງວ່ານີ້ນີ້. ຕັ້ງແຕ່ວ່າຊື້ຂະໜົມມາຕ້ອນຊ່າງເພິ່ນ. ນີ້ ຂະໜົມນະຕູ້ເດີ. ພໍໄດ້ຮອງທ້ອງ. ຂອບໃຈເດີ ຄົນເອົາມາໃຫ້ ຂອບໃຈ. ນີ້ພີ່ນ້ອງເອີຍເນາະ ສຽງກົບແອດໆໆຢູ່. ຄັກລະ ຄັກລະ. ນີ້ ແບ່ງກັນຂະໜົມເດີ. ໂດຍ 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 ໂດຍ. ເຫຼືອສອງເສົານີ້ບໍ່? ໄວຢູ່ໄດ໋ຊະເນາະ. ງາມອີ່ຫຼີ ຫຼັງເອີຍ. ຫຼົບຫຼ່ຽມໄວ້ຖ້າຮຽບຮ້ອຍ. ສຽນບໍ່ຕຳມືແລ້ວບາດນີ້ເນາະ. ຍິ້ມເປີ້ຍໆຢູ່ເຈົ້າຂອງເຮືອນລາວ. ເອີຍ ຄັກລະ ຄັກລະເນາະ. ພໍໄດ້ກະຕູບນ້ອຍໂຕນີ້ພີ່ນ້ອງເອີຍ. ມື້ວານນີ້ມ້າງເນາະ. ໂດຍ. ທາງລາວບ່າວກໍບໍ່ໄດ້ມາອັນຊ່ອຍຊ້ຳ ພໍດີຂຶ້ນໄປເຮືອນນ້ອງປັອບເພິ່ນມື້ວານນີ້ກໍໄດ້ພີ່ນ້ອງເອີຍ. ຖືວ່າຍ້າຍເປັນທີ່ຮຽບຮ້ອຍບາດນີ້. ກົກໝາກມ່ວງນີ້ກໍຫາກໍເອົາລົງນີ້ບໍ່ນີ້? ໂດຍ ຫາກໍເອົາລົງມື້ນີ້ ລົງມື້ນີ້. ໂດຍ. ເຮັດແນວໃດບາດນີ້ ເຜົາຖ່ານ? ໂອ້ ບໍ່ຮູ້ຄືກັນແຫຼະ. ຈະເອົາໄປຖິ້ມແຫຼະ. ເຜົາຖ່ານເທົ່ານັ້ນແຫຼະ ລາວວ່າ. ເອົາແຕ່ໂຕນີ້. ເອົາແຕ່ໂຕໃຫຍ່ນີ້ບໍ່? ໂດຍ. ຈະເຮັດຫຍັງໂຕນີ້? ນີ້ນະ. ເຮັດຕຽງ. ເຮັດຕຽງເນາະ. ໂດຍ. ຖ້າເຮັດເປັນແປ້ນກໍໄດ້ເດ້ນີ້. ດຽວເຮັດເປັນໄມ້ເສັ້ນເນາະ. ເຮັດເປັນໄມ້ເສັ້ນຄັກແລ້ວ. ທາງກໍ່ສ້າງລາວຫາວັດໜ້າໄມ້ແຫຼະ. ວັດຂະໜາດແຕ່ລະເສັ້ນແຕ່ລະໂຕສ່ຳກັນບໍ່ນະພີ່ນ້ອງ. ຮະ? ລະມັດຫຍັງ? ວັດໄມ້ ວັດໄມ້ ວັດເບິ່ງເດ້. ກໍຊິວ່ານີ້ ໂຕນີ້ລະແມ່ນເອົາໄວ້ເຮັດອັນນັ້ນຊະເນາະ ຮ້ອນແລ້ວກະເຮັດຟືນ. ໂດຍ. ມັນແຫ້ງ ເອົາໄວ້ຈຸຜິງຍາມໜາວ. ພວກໄມ້ ຊິປະຢູ່ພຸ້ນແຫຼະ. ຮະ? ພວກໄມ້ນີ້ປະຢູ່ພຸ້ນແຫຼະ. ປະຢູ່ໃສລະ? ຢູ່ບ່ອນໄມ້ ບ້ານເກົ່ານັ້ນແຫຼະ ກໍຊິປະຢູ່ໃສຊະ? ອໍ ຜູ້ຫັ້ນບໍ່? ໂດຍ. ຕອນນັ້ນຊິເປັນໄມ້ເຮືອນເກົ່າແລ້ວນັ້ນເນາະ. ຖືວ່າໄວເດ້ພີ່ນ້ອງເອີຍ ເພິ່ນຊ່ອຍກັນມື້ວານນີ້ກະທັງ ເຮີ້ຍ ຮຽບຮ້ອຍ ໄກ່ພີ່ນ້ອງເອີຍ ໄກ່ຂ້ອຍແນ່ນອນເລີຍນີ້ ໄກ່ເຈົ້າ. ໂດຍ ເບິ່ງນະ ສີນຳກັນເລີຍ. ຫາກເຫັນນີ້ບໍ່? ໂດຍ ຫາກເຫັນນີ້ເດ້. ເປັນຈັ່ງໃດຈັ່ງຕາຍນະ? ກໍບໍ່ຮູ້ຄືກັນແຫຼະ. ໂອ້ຍ ນອນແມ່ງໆຢູ່ນະພີ່ນ້ອງເອີຍ. ເອົ້າ ຕະກີ້ຄືບໍ່ເຫັນຊັ້ນນະ ເນາະ ເບິ່ງຄັກໆດູຫະ. ຕາຍ ໃຜໄປລັກກັນຂ້າໄກ່ນ້ອຍລາວນີ້ ຄືກັນ. ເອີຍ ໂອ້ຍ ໄສ້ແຕກເລີຍ. ເບິ່ງ ໃຜເປັນຄົນເຮັດ? ອ້າຍ ໄກ່ໃຜນີ້? ຮຽບຮ້ອຍ ຖິ້ມເລີຍລູກ ຖິ້ມໂລດແຫຼະ ເອົາໄປຖິ້ມພຸ້ນລະ ໄກໆ. ໄກ່ຂ້ອຍຕາຍເທື່ອໜຶ່ງ ຕັດອັນນີ້ກໍຕາຍເລີຍ. ປ້າ ຮຽບຮ້ອຍໄປເນາະ ບັດນີ້ແປັບໜຶ່ງເດີພີ່ນ້ອງເດີ. ໂອ້ຍ ພໍດີ FC ເພິ່ນໂທມາຫາພີ່ນ້ອງເອີຍ ມື້ກີ້ນີ້ກໍໄດ້ ຢ້ານນະ ທີ່ອັນໄກ່ຕອນອາຫານຊ້າງຫັ້ນນະ. ໃສ ໃສ ຕຽມເພິ່ນໄວ້ໃຫ້ເພິ່ນນະ ໃສ ຈັກແລ້ວ ເບິ່ງຫາ ໂອ້ ນີ້ຕົ້ມປາ ຂ້ອຍເປັນຄົນເຮັດນີ້ ສີມືເຈົ້າເອງເລີຍ. ໂດຍ ເວົ້າອີ່ຫຼີ ກໍໄດ້ ກໍແມ່ນ ໂຕນີ້ຂ້ອຍ ແຕ່ໂຕນີ້ບໍ່ແມ່ນເດ້. ອໍ ໂຕຕົ້ມນີ້ເປັນເຈົ້າ. ອັນນີ້ລາບດິບບໍ? ໂດຍ ຂ້ອຍກໍບໍ່ຮູ້. ໂຕນີ້ໃຜເປັນຄົນເຮັດ? ພໍ່ ພໍ່ເປັນຄົນເຮັດ. ໂດຍ ຫາແນວກວບໄວ້ລະ ຫາແນວກວບໄວ້ ກໍແຕ່ນັ້ນແຫຼະ. ເອົາຖ້ວຍເດ້ ຈະມີບໍ່ຖ້ວຍ? ມີ ຖ້ວຍມີຢູ່ບໍ່? ນີ້ ຊັ້ນເອົານີ້ ນີ້ກະໂຕກໂຕນີ້ ກວບໄວ້ ນີ້ ໂຕນີ້ກໍໄດ້. ໂອ້ ໂຕນີ້ກໍມີ ນີ້ກໍມີ. ກໍຫົກຊະ ໂອ້ຍ ຫົກນີ້ຕາຍເລີຍຂ້ອຍ ພໍຫາຍແລ້ວ. ນັ້ນກໍມີ ມີບໍ່ໂຕນັ້ນ? ມີ. ອ້າວ ມີແຕ່ແນວໝ່ອງມີບາດນີ້. ແລ້ວກໍເຊັ່ນນີ້ນະ ຮະ ໝັ້ນໃຈບໍ່? ໝັ້ນໃຈບໍ່ວ່າມັນຊິບໍ່ເຫ່ຍ? ມັນເຫ່ຍແນ່ນອນແຫຼະ ແນ່ນອນ 100 ເປີເຊັນ ຮ້ອຍເລີຍ. ໄປຊິຫາກ່ອນ ຫາແນວມາປົກໄວ້ຫຼາຍ. ແມ່ນອີກດອກ ຈານກໍມີແຕ່ຈານດຽວ ຈານມີອັນດຽວ ປົກໂຕລາບນະໄວ້. ຍັງຂີ້ຝຸ່ນເດ້ເນາະ ອັນປິວໃສ່ ພໍແຮງແລ້ວເຈົ້າ. ປົກນັ້ນແຫຼະ ຖືກຕ້ອງ. ເພິ່ນມາແຕ່ລຶງເດ້ພີ່ນ້ອງ ຊິເອົາໂຕນີ້ນະ ໂຕນັ້ນກໍແມ່ນຈັກນະ ເບິ່ງດູຫາ. ໂຕນີ້ມີອາຫານ ບໍ່ ໃນໝໍ້ນເດ້ ມີ ມີອີກ. ໂດຍ ໂອ້ ຕົ້ມບໍ່ໂຕນີ້? ອັນນີ້ອາຫານຂ້ອຍໂຕນີ້ ອາຫານເຈົ້າບໍ່? ໂດຍ ເບິ່ງສີສັນມັນເບິ່ງຫາ ແຕ່ວ່າມັນເບິດແລ້ວ ເບິດແລ້ວ. ເອີ ເບິດໄວແທ້ ຈັກກິນໝົດແລ້ວຫຼືຈັກ ນີ້. ໂອ້ ອາຫານຍີ່ປຸ່ນ ບໍ່ ແໝ ອາຫານຍີ່ປຸ່ນ ຂ້ອຍມາກິນແບບນີ້ຕະຫຼອດເລີຍ. ຕົ້ມໝີ່ ໃສ່ກັບໝາກພິກແດ່. ແລ້ວກໍຈັກຜັກຫຍັງວະ ແຊບຈັ່ງຊີ້ເລີຍແມ່ນບໍ່? ຄັກແລ້ວ ຄັກແລ້ວ. ອັນນີ້ໃຜນອນນີ້ລະ ໂຕນີ້? ພໍ່ ແມ່ ນ້ອງ ພໍ່ ໂຕນີ້ ແມ່ ນ້ອງ ໂຕນີ້ ໂຕນີ້ພໍ່ ໂຕນັ້ນສອງຄົນ. ອໍ ໂຕນີ້ພໍ່ເຈົ້ານອນ ແມ່ກັບນ້ອງນອນນີ້. ສ່ວນໂຕເຈົ້າບາດນີ້ ພຸ້ນ ນອນຢູ່ໄກ ເຮືອນນ້ອງຫົວຍອງບໍ? ໂດຍ ນອນຢູ່ພຸ້ນ. ສາມເຮືອນໃໝ່ແລ້ວເນາະ. ໂດຍ ແມ່ນຄວາມ ແມ່ນຄວາມ. ໂຕ ເຈົ້າຊ່າງເພິ່ນຊິຈັກກິນເຂົ້າ ຈັກໄປຖາມເບິ່ງດູ ທ່ຽງແລ້ວເດ້ນີ້ກະ ກະເພິ່ນຕາມໃຈເພິ່ນແຫຼະ ຖ້າເພິ່ນຢາກກິນແລ້ວເຮົາກໍເອົາ ບໍ່ຍາກ ເພາະວ່າຍັງບໍ່ຄ່ອຍຢາກນະ ຫຼືວ່າເພິ່ນເລັ່ງບໍ່ເນາະ. ໄປມາພີ້ລະ ເປັນ ສຽງເສຍງດັງແດ່ໜ້ອຍໜຶ່ງເດີພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ຖືວ່າມາຄົບຕັ້ງແຕ່ເຊົ້ານີ້ເນາະ. ໂດຍ. ລົງມືເຮັດມືທຳບັດນີ້ ຖືວ່າໄວເດ້ ຍອມຮັບເລີຍ. ທາງພໍ່ຊ່າງລາວນີ້ກໍໄດ້. ເປັນແນວໃດແດ່ ອັນແຂນນັ້ນ? ບໍ່ ໄດ້ບໍ່ຄ່ອຍມຸງເຮືອນໃຫ້ເຂົາເລີຍເຈັບຕີນ. ເອົ້າ ລົດລົບ ລົດໃຜນັ້ນ? ເຈົ້າຂອງເຮືອນຕິ. ເອີ ດິນມັນບວມແນ່ເນາະ. ພໍດີມຸງແລ້ວ ກັບນອນກາງຄືນກໍເລີຍບໍ່ໄດ້. ມຸງໃຫ້ເຂົາເຈົ້າຢູ່ໃນບ້ານເລີຍ ເຂົາມຸງບໍ່ເປັນ ແລ້ວກໍຂຶ້ນມຸງໃຫ້. ໃຫ້ເຂົາຕອກຕະປູ ຕອກກໍບໍ່ເປັນ. ຕອກຕະປູກໍບໍ່ເປັນອີກ. ຈຳເປັນຕ້ອງໄດ້ຂຶ້ນເຈົ້າກະ. ຂຶ້ນແລ້ວກໍຕອກໃຫ້ອີກ. ໂອ້ ຕອກມຸງແລ້ວ ລົງແລ້ວ ແລ້ວເລີກມື້ດຽວນັ້ນ. ໂອ້ຍ ເຮົາກໍສະເຫຼີມສະຫຼອງກິນເບຍພໍ. ແຕ່ກໍ ເອົາເງິນເຂົາຖາມເອົາເທົ່າໃດບໍ່ເວົ້າ. ແຕ່ກໍໄຄແນ່ບໍ່ແຂນນະ? ເອີ ຄັນບໍ່ຕອກຫຍັງແລ້ວມັນບໍ່ເຈັບ. ຕອກໜັກ ມີແຕ່ຍໍຊື່ ບໍ່ເປັນຫຍັງ. ວ່າງ່າຍເປັນນຳເຮົາເຮັດວຽກນະເນາະ. ເຮັດວຽກຫຼາຍແລ້ວປວດຕາມກ້າມເນື້ອ. ເຈັບ ເຈັບທີ່ນີ້ຮອດນີ້ເດ້. ສະເພາະໂຄ້ງແຂນນີ້ເນາະ ອັນໂຕອັນນີ້ນີ້ ທ່ອນໂຕນີ້ລົງມາ. ມີແຕ່ທ່ານີ້ແຫຼະ. ຂາແຂນ ຂາກົກແຂນ. ໂດຍ ໂດຍ ໂດຍ. ໂອ້ຍ ເນາະ ເປັນຫຍັງ ເຮັດວຽກຕາມການໃຊ້ງານວ່າຊັ້ນຊະເນາະ. ຄັກລະບາດນີ້ ໜ້າຫຼຽວສ່ຳກັນເບິດເລີຍບໍ່? ເອົາເບິ່ງດູ. ຮະ? ບໍ່ສ່ຳບໍ່? ເອີ ແມ່ນສ່ຳ ບັດປົບມາມັນກໍມັນຍາກ. ສີມັນບໍ່ອອກແບບອັນນີ້ ມັນຈີນຕະຫຼອດເລີຍ. ຊິຄວັນແດ່ໜ້ອຍໜຶ່ງບາດນີ້. ມາສາມຄົນເນາະ. ເອົາ ທາງບ່າວຕະໂລເພິ່ນບໍ່ໄດ້ມາເຮັດນຳແລ້ວເນາະ. ໂອ້ ອັນນີ້ກໍຖືວ່າມານີ້ກ່ອນ ມາ ຖືວ່າກຳລັງເລີ່ມນະພີ່ນ້ອງ ກຳລັງເລີ່ມລົງມືເຮັດມືທຳແລ້ວບາດນີ້. ຖ້າວ່າຟ້າຝົນບໍ່ຕົກກໍບໍ່ດົນດອກເນາະ. ເຮືອນນ້ອງປັອບເພິ່ນນີ້ກໍໄລ່ລວມໆແລ້ວກໍເທົ່າໃດ 10 ປາຍມື້ບໍ່? ແມ່ນ. ບໍ່ໄດ້ດົນປານໃດ ຫຼັງຈາກທີ່ໄດ້ຍົກຍໍຂຶ້ນ. 10 ມື້ບໍ່? 14 ເຄິ່ງເດືອນ. ໄວເດ້ຫຼັງເອີຍ. ໄວເດ້ຫຼາຍ ບໍ່ຊ່າງລາວເຮັດນີ້ ແປັບດຽວ. ຖ້າວ່າຝົນບໍ່ຕົກໃດ໋ ຖ້າວ່າຝົນຕົກນີ້ກໍຊ້າແດ່. ຍອມຮັບຢູ່ພີ່ນ້ອງເອີຍ ສີໄມ້ລາຍມືກໍໂອເຄຫັ້ນນະ. ໂດຍ. ງາມລາວເຮັດ ໃນເລື່ອງເລີຍ ກໍຊິວ່ານີ້ນະ. ດຽວກໍເບິ່ງນຳກັນ ນອນລໍຖ້າເຮືອນນ້ອງຫົວຍອງຫັ້ນແຫຼະ. ໂດຍ. ໂອ້ ທາງບໍ່ຈັນເນາະ ເອົາຜ້າບັດມາເນາະ ກໍໄດ້ມຸງຊານນີ້ຈັກ ຄົນຢ້ານຝົນຕົກຢູ່ນີ້. ເພິ່ນຕຽມກັບເຂົ້າໄວ້ໃຫ້ ລາບປາບໍ່? ແມ່ນບໍ່? ລາບປາບໍ່? ໂດຍ ລາບປາ. ໂອ້ ແລ້ວກັບຕົ້ມເນາະ ທີ່ເຈົ້າເຮັດໄວ້ໃຫ້. ໃຜໄປລ້ຽງງົວປ່ຽນມື້ນີ້? ແມ່. ແມ່. ແມ່ໄປລ້ຽງງົວແທນ. ທາງອ້າຍເດ້ຊະ? ໄປໃສເບິດແລ້ວ? ຮະ? ຈັກເພິ່ນໄປໃສເບິດແລ້ວ? ຄົບແລ້ວ ຄົບແລ້ວ. ມີຫຍັງຈະວ່າ? ກົບໄປທາງໃດ? ກົບ ເປັນຫຍັງຄືວ່າກົບຊັ້ນນະ? ເອົ້າ ເພິ່ນໄປໃສຊັ້ນດອກ? ໄປເບິດແລ້ວແຫຼະ. ເພິ່ນບໍ່ໄດ້ຢູ່ຊ້ຳຕິ? ເນາະ ໂອເຄ ມີແຕ່ວ່າທາງລາວບ່າວດຽວຈະພູດຄຸຍກັບທາງພໍ່ຊ່າງເພິ່ນກໍໄດ້ເນາະຫຼະເນາະ. ໂດຍ. ມາໃໝ່ລາວບ່າວມາ ຈັ່ງວ່າທາງບ່າວຈັນເພິ່ນຢາກພູດຄຸຍໂອ້ລົມ ໄປຫາເພິ່ນກໍໄດ້ເດີ. ໂອເຄ ໄວ້ເພື່ອເພິ່ນຈະເອົາປາມາໃຫ້ຈັກ. ສະບາຍດີລະ ສະບາຍດີ ດີໃຈນຳເດີ ທີ່ໄດ້ເຮືອນໃໝ່ເດີ. ໂອເຄ ມາລົມກັບທາງພໍ່ຊ່າງເຮົາພີ່ນ້ອງເອີຍ ຈັກນິດຈັກໜ້ອຍເນາະ. ຟ້າຝົນຊົນລະທານກໍຊິມາແລ້ວບາດນີ້. ອັນນີ້ນີ້ເປັນເສົາຫຍັງນີ້ພໍ່? ພໍຮູ້ຢູ່ບໍ່ ເສົາໄມ້ຫຍັງນີ້? ນີ້ໄມ້ທ່ອນ. ຮະ? ໄມ້ທ່ອນ. ໄມ່ຮູ້ເປັນຂອງເສົາແຫຼະ ຖາມກໍໄມ້ວ່າເທົ່ານັ້ນ. ໂຕນີ້ຈັກໄມ້ຫຍັງ ກໍບໍ່ຮູ້ຄືກັນ. ໂຕນີ້ນະ? ໂດຍ. ບໍ່ຮູ້ຊື່ເດີໂຕນີ້. ບໍ່ຮູ້. ເນາະ. ໂຕນີ້ຄືໄມ້ໝີ່ບໍ່ ໂຕນີ້ບໍ່? ຮະ? ໂຕນີ້ຄືໄມ້ໝີ່ບໍ່? ໄມ້ໝີ່. ແມ່ນ. ເອີ ໂຕະກ່ອນເປັນຫຍັງ ເອົານີ້ກັ້ງກ່ອນເປັນຫຍັງ ຢ້ານຝົນມາແລ້ວ. ເອີ ເນາະ ມືດມາແລ້ວເນາະ ບໍ່ຈັນ ຄືຢູ່. ເອົາ ເອົາເດ້ໄມ້ນີ້ ເດ້ໄມ້ມີເດ້ ໄມ້ນ້ອງຄິງແຫຼະ. ຂຸດກໍຊິແມ່ນຂຸດອັນນີ້ເດ້ເນາະ ສອງຫຼັກນີ້ເດ້ເນາະ. ໂດຍ. ໂຕໜຶ່ງກໍມັດຊົນໃສ່ກົກໝາກມ່ວງເຮົານີ້ ກັບວາງແຜນກັນກ່ອນ ເພາະວ່າ ຊົນໂຕນັ້ນ ພີ່ນ້ອງເອີຍ ທາງໃຕ້ພຸ້ນ ລຳປິດປີມາເບິ່ງນີ້ ເນາະ. ແມ່ນໆ ນີ້ໆເນາະ ທາງບໍ່ຈັນຊື້ໄວ້ໃຫ້ແລ້ວພີ່ນ້ອງເອີຍເນາະ. ມັນຊິໄດ້ຢູ່ບໍ່? ຊື້ມາ 5 ແມັດເນາະ ຄືຊິຍາວຢູ່ ໃຫຍ່ ໃຫຍ່ ໃຫຍ່ຢູ່ດອກນີ້ເບິ່ງນີ້. ເອີ ມາເຮັດອັນທີ່ກຳບັງໃຫ້ຊ່າງກ່ອນ ທີ່ກຳບັງ ເນາະ. ກຳບັງຝົນເນາະ ກຳບັງຝົນ. ເອີ ເບິ່ງຢູ່ທາງເນາະ ໃຫຍ່ສ່ຳໃດ ໄດ້ຢູ່ບໍ່? ພໍວິດຢູ່ບໍ່ຕິ? 5 ແມັດ ກວ້າງ ຈັກວ່າເພິ່ນຕົວະຊື່ຈັກພີ່ນ້ອງ. ເອີ ລອງເບິ່ງ ລອງເບິ່ງ ບໍ່ ເລັງຢູ່ຫຼືບໍ່ ວ່ານີ້ແຫຼະ ຫຼັກໜຶ່ງເນາະ 4 ແມັດເນາະ. ໂອ້ 5 ແມັດ ລວມກັນແລ້ວປາດເນາະ ນີ້ແຫຼະ 5 ແມັດ. ໄດ້ບໍ່? ແມ່ນ. ໂອ້ ເໝາະເລີຍ. ເຮັດແບບນີ້ເປັນຫຍັງເນາະ ໜໍ່ໄມ້ຍາວໆນະ ຢູ່ທາງກາງຊີ້ນະ. ເອົາ ມັນຈັ່ງໄຫຼອອກເດ້. ເອົາແບບວ່າຂຸດຫຼັກຢູ່ນີ້ ແລ້ວກໍວາງຄານເທິງບໍ່? ແມ່ນ. ແລ້ວຜ້າອັນກວມເລີຍເນາະ. ລົງຊີ້ນະ. ເອີ ຄືສາຍຂ່າຍເດ້ ເອີ ຊົງຄືສາຍຂ່າຍ. ຄັກໆຢູ່ແນວນັ້ນກະ. ຄັບ ມັນ ໂອ້ ຊື້ມາວ່າ 4 ແມັດໜຶ່ງ ອັນນີ້ ເພິ່ນວ່າເທົ່າໃດ? ຫ້າ ເພິ່ນວ່າ ຫຼອກຂ້ອຍແລ້ວເນາະ. ຕົວະກັນແລ້ວບັດນີ້ຕິ. ແລ້ວບາດນີ້. ໂອ້ຍເນາະ. ເບິ່ງ ສອງຫຼັກນີ້ນະ ຄືຂຸດສອງຫຼັກທັງເຮັດຄືຕົວເນາະ. ເພາະແຕ່ວ່າລາວກໍຢ້ານ 4 ຄູນ 5 ບໍ່ຈັກບໍ່ຈັນ. ແມ່ນບໍ່? ຢ້ານໄປນີ້ 4 ແມັດ 4 ແມັດ. ໄປນີ້ 5 ນີ້. ແມ່ນຄວາມລາວຕິ. ເອີ ຄິດວ່າໄດ້ຂ້ອຍວ່າເນາະ ຕູ້ເນາະ. ເອີ ຂຸດຫຼັກກ່ອນ. ເອີ ຂຸດແຕ່ທາງນັ້ນນະ ທາງ ເອີ ເນາະ ຢູ່ມຸມເຮົານີ້ມຸມໜຶ່ງເນາະ. ເອີ ເພາະວ່າເວລາຟ້າລົມຝົນຕົກມັນຈັ່ງ ຊ່າງເພິ່ນຈັ່ງເຮັດຕໍ່ເນື່ອງໄດ້ນະ. ບໍ່ຟ້າວເນາະ. ເອີ ຕຽມ ແລ່ນຮຸບເຂົ້າມານີ້ ລາວທີ່ກຳບັງລາວ ຄືຕູບໂຕນີ້ຕິ ກະຕູບເພິ່ນວ່າ ໂຮງສີເຂົ້ານ້ອຍນີ້. ແມ່ນ ແມ່ນ. ນີ້ຜູ້ຊ່າງເອົາໄມ້ນະ ໄມ້ຂອງນ້ອງຄິງແຫຼະ. ເອີ ນັ້ນເນາະ ໄມ້ໄຜ່ນະ. ກາດເລີຍເນາະ. ເອີ ມັນ ຢ້ານມັນປາດບໍ່? ແມ່ນ ໄມ້ເຫື່ອ. ເອີ ໄມ້ອຸ້ມໄດ້ແລ້ວ ເອີ ທາງຜູ້ຊ່າງເພິ່ນ ໄມ້ເຮືອນຫຼັງເກົ່າມີແຕ່ອາກາດເນາະ. ເອົາ ເກັບກ່ອນເນາະ ອັນພໍ່ຊ່າງ. ເອີ ຊຸດໆ ມາກ່ອນຈັກໜ້ອຍ. ມາແລ້ວພີ່ນ້ອງເອີຍ ມືດມາແລ້ວ. ໂອ້ ຕຽມພ້ອມກ່ອນ ຕຽມພ້ອມກ່ອນ. ຟ້າຝົນມາກໍຍັງພໍໄດ້ອັນ ຄາຜ້າບັດຜ້າຢາງແດ່ເນາະ. ເອີ ຊັ້ນລະພໍແຮງແລ້ວ ຟ້າຝົນລົງມານີ້ ຍາກຄືເວົ້າຫັ້ນແຫຼະພີ່ນ້ອງ ເພາະວ່າມັນຊ່ວງໜ້າຝົນນີ້ກໍ ໂອ້ຍ ເພື່ອຊິຜ່ານພົ້ນໄປເນາະ ຍາກແດ່ໜ້ອຍໜຶ່ງ. ເອົາ ດຽວໃຫ້ພໍ່ຊ່າງເພິ່ນເຮັດອັນນີ້ກ່ອນພີ່ນ້ອງ ກັບຫວັງຝົນກ່ອນ. ເອົາ ຫາໄມ້ເບິ່ງເນາະ ສ່ວນໃດທີ່ຢິບຍື່ນຈັບມາໄດ້ກະ ຈັບໄປພີ່ນ້ອງເອີຍ ໃສ່ໄປ ໂອເຄເນາະ. ຝາກໄວ້ຊື່ ໄປ ຊັ້ນທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈພີ່ນ້ອງເອີຍ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນເນາະ ມືດມາອີກແລ້ວພີ່ນ້ອງເອີຍ ຄັກແນ່ດີ ຟ້າຝົນຊົນລະທານກໍໄດ້ເນາະ. ໄປ ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີພີ່ນ້ອງເດີ.